ຕາງໜ້າແນວໂຮມກັນທ່ານພິມມະສອນ ເອົາອອກຕໍ່ກັນເລີຍເນາະ. ເວລາ ຄົນທີສາມແມ່ນທ່ານໂອພາເນາະ ໄປມອບຂອງຂວັນລາງວັນໃຫ້ລູກໃຫ້ຫຼານ ຫົວໜ້າຊາວໜຸ່ມບ້ານເຮົານີ້ເນາະ. ຜູ້ທີສີ່ກໍຫົວໜ້າສະຫະພັນງານບົວທອງເນາະ ອອກໄປມອບຂອງຂວັນ ຂໍເຊີນເນາະ. ນາງບົວທອງຢູ່ໃສເນາະ? ອອກໄປມອບຂອງຂວັນລາງວັນເນາະ. ໄປເນາະ ເອົາ ເອົາບຸນເອົາສິນນຳກັນເດີພີ່ນ້ອງເດີ. ບຸນກອງເຂົ້າບ້ານນາຫົວຂົວ ຕອນນີ້ເພິ່ນກຳລັງແຫ່ມິງພີ່ນ້ອງ ເພິ່ນກຳລັງແຫ່ມິງ ແຫ່ມິງ.